ຄັ້ງ. ດຽວລອງກົດສຸ່ມເບິ່ງຈັກ 25 ໂອ້ໂຫ ໂອ້ໂຫ ໂຄດເທ່ ສຸດຍອດໄປເລີຍ ໄດ້ຫ້າໂທເຄັນ. ໂອເຄ ສະບາຍດີ ສະບາຍດີເພື່ອນໆ. ສຳລັບຄລິບນີ້ຈະພາມາເບິ່ງກິດຈະກຳທີ່ລໍເຂົ້ານະທຸກຄົນເນາະ ກໍຄືເປັນກິດຈະກຳລະຫວ່າງໂມບາຍຄໍແລັບ ຫຼືວ່າ X ສະຕຣີດໄຟເຕີເນາະທຸກຄົນ. ໂຕນີ້ເປັນສະກິນຂາວໆເລີຍທຸກຄົນ ເຂົ້າມາແມ່ງໂຄດອະລັງການນະທຸກຄົນ ມີແຕ່ໂຕເທ່ໆ. ແຕ່ກິດຈະກຳຄ້າຍໆກັບພວກກິດຈະກຳຈູຈູໄຄເຊັນ ຫຼືກິດຈະກຳພວກແອັດແທັກນະທຸກຄົນ. ກໍຄືກິດຈະກຳນີ້ແມ່ນເຮົາສາມາດແລກໄດ້ເລີຍໂດຍທີ່ບໍ່ຕ້ອງລຸ້ນຄື KOF ແຕ່ສະກິນແມ່ງທຽບເທົ່າກັບ KOF ເລີຍນະທຸກຄົນ. ກໍຄືມັນຈະມີສີ່ໂຕນະທຸກຄົນ ມີສີ່ໂຕ. ສຳລັບນີ້ກໍຄືສາມາດສົ່ງໃຫ້ກັນໄດ້ ຄ້າຍໆກິດຈະກຳຜ່ານມາເລີຍນະທຸກຄົນ. ບັດກິດຈະກຳເຂົ້າມາ ດຽວອ້າຍຈະເຮັດຣີວິວອີກເທື່ອໜຶ່ງຄັກໆ. ອ້າຍຈະລອງສຸ່ມຫຼິ້ນໆໃຫ້ເບິ່ງຈັກໜຶ່ງຄັ້ງ. ດຽວລອງກົດສຸ່ມເບິ່ງຈັກ 25 ໂອ້ໂຫ ໂອ້ໂຫ ໂຄດເທ່ ສຸດຍອດໄປເລີຍ ໄດ້ຫ້າໂທເຄັນ. ກໍຄືກິດຈະກຳນີ້ນະທຸກຄົນ ກໍຄືເປັນທາງຝັ່ງອາເມລິກາພຸ້ນແຫຼະ. ນີ້ ໂຕນີ້ມັນຍັງເປັນອັນນັ້ນເດ້ ເປັນຂອງເກົ່າຢູ່ ເພາະວ່າຍັງບໍ່ເຂົ້າມາ. ຈະມີສີ່ໂຕ ໂຕແລກນະທຸກຄົນ ກໍຄືເປັນຂອງປາກິໂຕນະທຸກຄົນ ທີ່ມີໂຊກ້າມ ໂອ້ໂຫ ໂຄດເທ່ອະ. ແຕ່ອ້າຍໜ້າຈະຈັບປາກິໂຕນີ້ແຫຼະ ເພາະວ່າໄອດີອ້າຍຍັງບໍ່ມີນະທຸກຄົນ. ໂຕທີສອງກໍຄືເປັນໄດລັອກ ຫຼືວ່າເປັນດີລັອກຂອງເຮົານີ້ເອງ. ໂອ້ໂຫ ຊົງຜົມແມ່ງຢ່າງຈັບນະທຸກຄົນ. ສ່ວນໂຕທີສາມກໍເປັນຊູນັ້ນເອງນະທຸກຄົນ. ໂອ້ໂຫ ໄອ້ນີ້ຜົມທອງຊະດ້ວຍ ກ້າມໃຫຍ່ໆ ເຫັນເສັ້ນເລືອດເລີຍ. ໂອ້ໂຫ ແຕ່ລະໂຕລາຍລະອຽດເກີນນະທຸກຄົນ. ຫຼືວ່າໃຜຈະເວົ້າເປັນເກມດິນນ້ຳມັນກໍວ່າກັນໄປ ແມ່ງເຫັນຢັນເສັ້ນເລືອດນະ ເກີນໄປ. ໂຕນີ້ກໍເປັນຜູ້ຍິງໂຕດຽວ ຄືເປັນກິນເນເວຍນະທຸກຄົນ ຖືວ່າອັນຕິແມ່ງໂຄດອະລັງການເລີຍ. ຫຼາຍຄົນກໍໜ້າຈະເຄີຍເຫັນຜ່ານໆແຖວຕິກຕັອກເລີຍລະ ເພາະວ່າເຂົາເອົາມາລົງຫຼາຍແລ້ວນະທຸກຄົນ. ກໍຄືເວລາມັນອັນຕິນະ ມັນຈະຢືນຂາດຽວເຕະອ້ອມ ປຸບໆໆໆ ໂອ້ໂຫ ໂຄດຈັບເລີຍນະ. ອ້າຍນະ ມັນໄອດີດຽວມັນສອງເຊີບນະທຸກຄົນ ຫຼືວ່າສອງໄອດີນີ້ແຫຼະ ໃນເມວດຽວກັນ. ອ້າຍຈະເອົາປາກິໂຕ ຈະເອົາໄດ້ແຄ່ໂຕດຽວ ແລ້ວກໍໃສ່ບັດທຸກ ບັດສຸ່ມຫັ້ນແຫຼະ ກໍຄືແລກນະທຸກຄົນ. ໃນການເຂົ້າມາມັນຈະມີໃຫ້ແລກເພີ່ມອີກນະທຸກຄົນ ເພາະວ່າມັນມີອັນນັ້ນເດ້ ນີ້ໆໆ ເພີ່ມ 200 ນີ້ເຮົາຈະໄດ້ໃສ່ເສື້ອບໍ່ ຫຼືວ່າຈະໄດ້ມັນໃສ່ແກ່ເສື້ອແບບນີ້ແຫຼະ. ນີ້ເຂົາເອີ້ນວ່າຍ້ອມສີນະທຸກຄົນ. ນີ້ໂຄດເທ່ເລີຍ ຄືໂຕນີ້ມັນເປັນຊຸດຂາວເນາະ ຖ້າເຮົາແລກນີ້ມັນກໍຈະໄດ້ເປັນກ້າມ. ອັນນີ້ຄືກັນນີ້ ໂອ້ ຊົງຜົມບັກໄດລັອກນີ້ແມ່ງເທ່ຈັດນະທຸກຄົນ. ນີ້ຄືເປັນເອຟເຟັກອີ່ຫຍັງຕ່າງໆ ຍັງເປັນຂອງໂຕເກົ່າຢູ່ເດີທຸກຄົນ ຢ່າແປກໃຈ ຢ່າແປກໃຈ. ໂອເຄ ໂຕນີ້ກິດຈະກຳກໍຄືຈະປະມານນີ້ແຫຼະທຸກຄົນ. ສຳລັບຂອງທີ່ໄດ້ກໍຍັງບໍ່ໄດ້ເນາະ ຂອງທີ່ໄດ້ກໍຈະປະມານນີ້ເນາະທຸກຄົນ. ແລ້ວກໍມີໄອເທັມ ເວລາເຮົາສຸ່ມນະ ເຮົາອອກໄອເທັມ ຖ້າອອກຫຼາຍແລ້ວເຮົາກະໄປສຸ່ມໄດ້. ໂຕນີ້ກໍຄືຄ້າຍໆຄືກິດຈະກຳຜ່ານມາເລີຍ ເຮົາສຸ່ມ 20 ຄັ້ງກໍໄດ້ສຸ່ມຟຣີມາໜຶ່ງຄັ້ງ ສຸ່ມໄປ 140 ໄດ້ສຸ່ມຟຣີອີກ 10 ຄັ້ງ. ຖ້າເຮົາສຸ່ມ 170 ໄດ້ອີກ 100 ໂທເຄັນ ຖ້າສຸ່ມ 200 ກໍໄດ້ມາອີກ 180 ໂທເຄັນ. ກໍຄ້າຍໆກິດຈະກຳຜ່ານມາເນາະ ຄືພວກເປັນພວກແອັດແທັກນະ ພວກທີ່ແລກໄດ້ຫຼາຍໆ. ສະຕຣີດໄຟເຕີແມ່ງໂຄດຈັບ. ສຳລັບກິດຈະກຳດອງທີ່ລໍເຂົ້າ ໂຕນີ້ມີໂອກາດເລື່ອນເນາະ ຕາມເຂົາວ່າ. ດຽວ ນີ້ ສຳລັບກິດຈະກຳ ອັນນີ້ບໍ່ຮູ້ວ່າມັນຈະເລື່ອນຫຼືມັນບໍ່ເລື່ອນນະທຸກຄົນ. ໂອ້ໂຫ ໂອ້ໂຫ ໂອ້ ລະບົບສຸ່ມແບບໃໝ່ນະທຸກຄົນ ຈັບຢູ່ ຈັບຢູ່ ເທ່ນະທຸກຄົນ. ໄອດີອ້າຍກະຢາກໄດ້ຢູ່ ຖ້າມັນມາກະໜ້າຈະເອົາເລດລີນະທຸກຄົນ ຄືສ່ວນສັງເອີອ້າຍມີແລ້ວລະ. ແຕ່ມັນມີສອງຝັ່ງ ເຮົາສາມາດແລກໄດ້ນີ້ ຝັ່ງນີ້ ຝັ່ງນີ້ອ້າຍໄດ້ ຢາກໄດ້ລູບີວະ ເອີຍ ໄດ້ແອງເຈລາ ຢາກໄດ້ລູບີ ແຕ່ໄດ້ແອງເຈລາແມ່ງໂຄດກວນເລີຍນະທຸກຄົນ. ສຳລັບພວກນີ້ກໍຄືເຂົ້າໄປແລ້ວເນາະທຸກຄົນ ໂຕນີ້ກໍເຂົ້າໄປແລ້ວ ໂຕນີ້ກໍເຂົ້າໄປແລ້ວ ມາແບບຈຸບຈັບເລີຍ ເຂົ້າເລີຍນະທຸກຄົນ. ດຽວມາສຸ່ມຫຼິ້ນໆ. ໂອ້ ຍັງບໍ່ມີກາດບໍ່ພໍ ດຽວຮັບຂອງກ່ອນ ເພາະວ່າໂຕນີ້ມັນຈະເປັນແຈກ ເຫັນບໍ່ທຸກຄົນ ແຈກເພັດແຈກຫຍັງນະທຸກຄົນ. ໂອເຄ ຄລິບນີ້ເອົາສ່ຳນີ້ນະທຸກຄົນ ເອົາແບບສັ້ນໆໜ້ອຍໜຶ່ງເນາະທຸກຄົນ. ຝາກກົດຕິດຕາມຊ່ອງ ໂອເຄ ສະບາຍດີ. ໂຕໃໝ່ເຮົາແນ່ເນາະ ໂຕເກົ່າຖືກຕອນທຳໄປແລ້ວເພື່ອນໆ.